ກາບສະບາຍດີແມ່ FC ທັງຝັ່ງລາວ ຝັ່ງໄທ ທັງຕ່າງປະເທດ. ມື້ນີ້ກະມາພົບມາພໍ້ກັບນ້ອງທົງ. ພໍດີມື້ນີ້ທາງນ້ອງທົງກະໄດ້ໄປເອົາເຄື່ອງເນາະ ທາງແມ່ເຖົ້າເພິ່ນຝາກມາໃຫ້ໄດ້ເນາະ ເພິ່ນກະໄດ້ຫາໄດ້ຊື້ເອົາຄືກັນ ພໍ່ແມ່ພີ່ນ້ອງເອີຍ. ເພິ່ນກໍເລີຍຝາກເຄື່ອງມາໃຫ້ກໍຫຼາຍຢູ່ເນາະ. ສິ່ງທີ່ເຮົາບໍ່ຊື້ ບໍ່ໃຫ້ເພິ່ນຊື້ ເພິ່ນກໍຍັງເອົາໃຫ້ເນາະ ພໍ່ແມ່ພີ່ນ້ອງ. ໂອ້ ຫຼາຍແນວແລ້ວ ໝາກຂາມ ຫຼືວ່າໝາກມ່ວງອີ່ຫຍັງ ເພິ່ນກໍເອົາມາໃຫ້ ພໍ່ແມ່ພີ່ນ້ອງເອີຍ. ໝາກຂາມບໍ່ໄດ້ມີ. ໝາກຂາມບໍ່ມີບໍ່? ໂດຍ ສະບາຍດີເດີແມ່ FC ເບິດສູ່ຜູ້ທຸກຄົນ. ເອີ ມັນ ວ່າທາງພໍ່ນ້ອງສາຝາກມາໃຫ້ ແຕ່ທາງແມ່ເພິ່ນວ່າບໍ່ຢາກເອົາເງິນ ແຕ່ໃຫ້ເພິ່ນພໍໄດ້ຊື້ຢູ່ຊື້ກິນເນາະ ອ້າຍທົງ. ແມ່ນ. ໃຫ້ເພິ່ນໜ້ອຍໜຶ່ງ ເພາະວ່າທາງເຮົາກໍບໍ່ມີປານໃດເນາະ ອ້າຍທົງ. ໃຫ້ເບິ່ງ ອ້າຍທົງ ເພາະທາງນ້ອງສາໄປຫາປາໄດ້ໂຕໃຫຍ່ໆເດ້. ອ້າຍ ເອົາມາ ຫາໄວ້ເນາະ. ອ່ະ ຍົກອອກຊົງ ປາ 10 ປາຍຖົງ. ອັນນີ້ກໍເປັນມັນ ເພິ່ນຊື້ມາໃຫ້ນ້ອງສາ. ມັນເນາະ. ໄປເອົາເຄື່ອງກໍໄປຊື້ຖຽງໄວ້ໜ້ອຍລົງ. ແມ່ນ. ຖຽງຢູ່ເຮືອນກໍແຕກໂລດເລີຍ. ອັນນີ້ 25,000 ເນາະ. ໜ້າໄມ້ເພິ່ນງາມເນາະ ຈັກໄມ້ອີ່ຫຍັງອັນນີ້ ແຕ່ວ່າແກະອອກກໍໄດ້ແລ້ວ ເພາະວ່າມັນແຕກແລ້ວນີ້ນະ. ບໍ່ແກະອອກກໍໄດ້ ແພງ. ເອົາອອກມາເບິ່ງດູ ໄອ້ຖົງປາຍ ປ້າ ຖອດອອກເບິດເລີຍ ມືຂຶ້ນເບິດເລີຍ. ປ້າ ປາເປັນໂຕໃຫຍ່ ແລ້ວເພິ່ນຕັດເປັນຕອນເປັນຕອນໃສ່ຖົງໄວ້ ອັນນີ້. ໂອ້ ປາ ເອົາມານະ. ອັນນີ້ ລູກສາວເພິ່ນມາ. ອັນນີ້ທາງນ້ອງທົງບໍ່ໄດ້ໃຫ້ເພິ່ນຊື້ເນາະ ແຕ່ວ່າເພິ່ນເອົາມາໃຫ້ມ່ວງ ແນວນ້ອງສາວເພິ່ນມັກ ແນວລູກສາວຂອງແມ່ເຖົ້າເພິ່ນມັກເນາະ. ວ້າວ ໝາກມ່ວງເດີ ຊິໃຫ້ແມ່ FC ເບິ່ງ. ມາເດີ ມາກິນສົ້ມນຳນ້ອງສາ. ນີ້ເລີຍນີ້ ເອົາໝາກໃຫຍ່ໆນີ້ ໄອ້ໂທ ນີ້ເລີຍ ໝາກມ່ວງ ນ້ອຍໆ ພໍດີກິນແຈ່ວປາແດກເນາະ. ໂອ້ຍ ກັດ ນ້ຳລາຍແຕກ. ໃສ່ເບິ່ງດູ ມີຫຍັງຢູ່ໃນນີ້ແດ່? ອັນນີ້ໝາກມ່ວງ ປ້າ ເພິ່ນ ທາງນ້ອງສາບໍ່ໄດ້ຮູ້ເດ້ວ່າເພິ່ນໄປເອົາໝາກມ່ວງໃຫ້ມື້ວານນີ້ ໂທໄປມື້ຄືນນີ້ວ່າ ໄດ້ໝາກມ່ວງມານະ ແຕ່ໃສວ່າໄປເອົາຢູ່ຕົ້ນແບບມັນເປັນໄຮ່ນາ ເປັນຂອງພີ່ນ້ອງເດ້. ນີ້ປາໂຕໃຫຍ່ເພິ່ນກໍຕັດເປັນຕອນນ້ອຍໆ ນ້ອຍທົງ. ແມ່ນ. ປາຫຍັງວະເຂົາເອີ້ນນະ? ປາຫຍັງນະ? ນີ້ ປາໂຕໃຫຍ່ເຂົາເອີ້ນປາຫຍັງວະ? ຄືປາຫຍັງວະ? ປາຂາວມັນ ປາຂາວຄືຊິໂຕໃຫຍ່ນີ້ເລີຍ. ນີ້ປາອີ່ຫຍັງທົງ? ໂຕໃຫຍ່ຄັກເນາະ. ປາ ເບິ່ງຄືປາໄນບໍ່? ເອີ ປາໄນບໍ່? ປານີ້ ຄືເດ້. ນີ້ເລີຍ ຝາກມາໃຫ້ຈັກຖົງ ອ້າຍທົງນັບເບິ່ງດູ. ເອົາຄົນອອກມາໃຫ້ແມ່ FC ເບິ່ງນຳ. ນີ້ປາ ອ້າຍທົງ ຕອນໃຫຍ່ແທ້ທົງນີ້. ປາໂທ້ ແມ່ທາງສາ ໄປຮັບເຄື່ອງເນາະມື້ນີ້ ກໍເລີຍບໍ່ໄດ້ໄປຕັດຟືນແຕ່ເຊົ້າປານໃດ. ໃຫ້ກໍມາຮອດ ວ້າວ ໄອ້ທົງ ໂຕບັກໃຫຍ່ໜຶ່ງ ເບິ່ງແຕ່ຫົວມັນນີ້. ໂອ້ ວ້າວ ຫົວມັນ ນີ້ເລີຍ ຫົວມັນໂຕໃຫຍ່ເລີຍ. ຫົວມັນມີຈັກຫົວ? ມັນມີຫຼາຍໂຕ ປະມານສອງໂຕ. ນີ້ໂຕນີ້ກໍຫົວ ຫົວປາມັນມີ ສົງໄສມີສາມສີ່ໂຕ. ຫົວປາ ອັນນີ້ກໍຫົວປາອີກເນາະ. ລາວຝາກໃຫ້ມັນຄູ່ກັນໄດ໋ ຫົວໜຶ່ງ. ແຕ່ວ່າລາວແບ່ງເຄິ່ງມານີ້ກໍ ເພິ່ນຄົວມາໃຫ້ເລີຍ. ມີແຕ່ທາງນ້ອງສາກໍມີແຕ່ກິນຍາມໃດກໍມີແຕ່ອອກມາ ອອກມາ. ອັນນີ້ປາຄໍນີ້ຫັ້ນເນາະ. ໂດຍ ປາຄໍມີຖົງດຽວ ພໍດີເຮົາກະຕົ້ມໃສ່ມົດແດງ ມົດແດງໃນເຮືອນກໍມີ ບໍ່ເຫັນນະ. ປາຊ່ອນ. ໝາກມ່ວງໃນເຮືອນກໍເອົາໄວ້ກ່ອນ ກິນໂຕນີ້ກ່ອນ. ອັນນີ້ ຢາກໄດ້ໂທ ມັນຕົ້ນເນາະ. ມັນ ມັນ ມັນຫຍັງວະ ມັນທຽມບໍ? ມັນແກ້ວ. ເອີ ມັນແກ້ວ. ມັນທຽມຢູ່ໃສນະ? ມັນທຽມໃສ? ປ້າ ແມ່ທາງສາຝາກປາມາໃຫ້ ໂອ້ ສ່ຳຊິກິນໜ້ອຍໂທ ຄົວມາໃຫ້ຮຽບຮ້ອຍ ຕັດເປັນຕອນເປັນຕອນມາໃຫ້ນີ້ເລີຍ ເອົາເຂົ້າຕູ້ໄວ້. ແມ່ເພິ່ງມາແຕ່ບ້ານໃໝ່ໆເນາະ ສົງໄສມີແນວກິນຢູ່. ດຽວເອົາໄວ້ໃນຕູ້ເຢັນເຮືອນນ້ອງທົງກ່ອນ. ໃດທີ່ ທາງແມ່ເພິ່ນບໍ່ມີຂອງກິນກໍມີແຕ່ເອົາໄປໃຫ້ເພິ່ນ. ແມ່ນ. ຄັນເອົາໄປກໍຢ້ານເພິ່ນບໍ່ມີຕູ້ເຢັນ ແລ້ວກໍຢ້ານມັນໜາວມັນຫຍັງເນາະ ໂທ. ແມ່ນ. ທາງແມ່ທາງນ້ອງສາຝາກປາມາໃຫ້ນີ້ເລີຍ ປາ ໂອ້ ແມ່ນປາເບິດເລີຍນີ້ຫະ. ດຽວເອົາໄວ້ຢູ່ໃນເຮືອນກ່ອນເນາະ ບັດມັນແມ່ເບິດຂອງກິນຈັ່ງເອົາໄປໃຫ້ແມ່ ເພາະວ່າ ໂດຍ ແມ່ຫາກໍມາແຕ່ບ້ານກໍໄດ້ຫອຍ ແລ້ວກໍໄດ້ກະປູແດງມາ ກໍໜ້າຈະຍັງບໍ່ເບິດດອກເນາະ ກໍເລີຍຊິເອົາໄວ້ໃນເຮືອນກ່ອນ. ປາສົງໄສຊິໂຕໃຫຍ່ເນາະ ອີ່ທົ່ງເນາະ. ແມ່ນ. ທາງພໍ່ຂ້ອຍກໍເຮັດຖ່ານຂາຍເດ້. ເນາະ. ເຕົາອົບແບບເຕົານ້ອຍໆ ເຮັດອັນນະ ພໍສ່ຳລາວເຮັດໄດ້ ລາວເຮັດຄົນດຽວລາວ ແຖມກະຈັກອັນນະ ສະລິງກໍມີ ເອົາຜ້າພັນເອົາ ເນາະ ເອົາຜ້າພັນເອົາ ແບບເຮັດຢູ່ນາແຊງອັນນີ້ ແບບອັນນະ ມັນມີໄມ້ອັນນະ ຕາຍໄມ້ເຕັມ ມັນຫັກລົງ ໄດ້ເຕົາໜຶ່ງລະໄດ້ຫ້າສອບ ຂາຍສອບ 60 ພັນ ແບບສອບມັນໃຫຍ່ເດ້ໂທ ແບບເຂົາໃສ່ສອບຄືສອບເຂົ້ານີ້ເດ້. ຢູ່ກິນແບບນີ້ກໍມີຄວາມສຸກເນາະ ກໍເຮົາກໍບໍ່ຫວັງຫຍັງຫຼາຍດອກເນາະ ແຄ່ມີຢູ່ມີກິນກໍພໍແຫຼະ. ໂດຍ. ກໍສ່ຳນີ້ກໍໂອເຄເລີຍ ທາງນ້ອງທົງກໍໄດ້ ກໍ ທາງອ້າຍທົງກັບນ້ອງສານີ້ສົງໄສຊິກິນຮອດເດືອນພຸ້ນແຫຼະ ຂະໜາດຝາກມາໂຕນັ້ນກໍຍັງບໍ່ເບິດອະ. ຍັງບໍ່ເບິດ ຍັງຫອຍກັບອັນປາອີກຖົງສອງຖົງ ປານະ. ທາງນ້ອງສາກິນແບບປະຢັດປະຢັດ. ສ່ວນຫຼາຍກໍທາງນ້ອງທົງກໍກິນແດ່ບໍ່ກິນແດ່ແຫຼະເນາະ ຫາກິນແນວອື່ນໄປນຳ ແຕ່ກໍປາກໍເລີຍມີຫຼາຍເນາະພີ່ນ້ອງ. ໂອ້ຍ ທົງສະອອນປາເດ້. ອັນນີ້ກໍ ຄັນຂາຍນີ້ຖົງໜຶ່ງເທົ່າໃດຫະ 30. ທາງນ້ອງທົງກໍຝາກເງິນໄປໃຫ້ເພິ່ນໃຊ້ ແຕ່ວ່າເພິ່ນນະສົ່ງປາມາໃຫ້ເນາະພໍ່ແມ່ພີ່ນ້ອງ ແຕ່ວ່າທາງອັນນີ້ກໍເພິ່ນແບບ ທາງນ້ອງທົງກໍບໍ່ໄດ້ໃຫ້ເພິ່ນເອົາມາໃຫ້ຟຣີເນາະ ແຕ່ວ່າທາງນ້ອງທົງກໍຝາກເງິນໄປໃຫ້ໃຊ້ພໍສ່ຳນ້ອງທົງມີຫັ້ນແຫຼະເນາະ ກໍ ໂດຍ. ເພິ່ນກໍເລີຍຝາກປາມາໃຫ້ ສິ່ງຕອບແທນເພິ່ນນັ້ນນະ. ຄັນອັນນັ້ນຊື້ນີ້ກໍຊິແພງໄດ໋ ໂຕແສນໜຶ່ງເທົ່າໃດປາ. ເອີ ຖົງໜຶ່ງນີ້ຂາຍແພງໄດ໋ ອັນແບບຫົວມັນນີ້ກໍໄດ້ ຂອງທຳມະຊາດເນາະ. ທາງແມ່ເພິ່ນວ່າຊິຊື້ປາໂດມາໃຫ້ ປາໂດ ແບບເຂົາເຮັດສົ້ມເດ້ ປາໂຕສີລາຍໆນະ. ບໍ່? ໂດຍ ແຕ່ເພິ່ນຝາກເຄື່ອງມາກ່ອນແຫຼະ ລາວເຮົາກໍເລີຍບໍ່ໄດ້ຊື້ປາໂດ ຖ້າທາງພໍ່ນ້ອງສາໄດ້ພຸ້ນແຫຼະ ຈຶ່ງຊິເຮັດຫໍ່ສົ້ມໄວ້ໃຫ້ລູກສາວ. ອັນນີ້ກໍຄືໝາກມ່ວງ ກິນບໍ່? ອັນນີ້ໝາກມ່ວງ ອັນນີ້ລູກສາວ ອັນທາງແມ່ເຖົ້າເພິ່ນມັກເປັນພິເສດ ເພິ່ນກໍເລີຍເອົາມາໃຫ້ເປັນພິເສດເລີຍ. ສົ້ມນະ ກິນໂລດ ຂ້ອຍບໍ່ຢາກ. ເອີ ກັດລອງເບິ່ງ. ບໍ່ຢາກກິນສົ້ມຕອນນີ້ເດ້ ມັນຍັງອັນນັ້ນຢູ່ເນາະ. ທາງນ້ອງສາກໍຈະເຂົ້າຕູ້ເຢັນ ໂອ້ໂຫ ຢູ່ພີ້ນະມັນຫາກິນຍາກ ມ່ວງນ້ອຍທົ່ງເນາະ ຕ້ອງໄດ້ຊື້ ແມ່ນ ຊື້ກໍແພງອີກ ຢູ່ພີ້ກໍ. ທາງນ້ອງທົງອັນໄປຮັບອັນນີ້ເນາະ ກໍເລີຍບໍ່ໄດ້ໄປຕັດຟືນ ພໍ່ແມ່ພີ່ນ້ອງເອີຍ. ໂດຍ. ກໍບໍ່ໄດ້ຖ່າຍຕອນທີ່ໄປຮັບເຄື່ອງເນາະ ມັນຫຼາຍໂພດ ລົດຫຼາຍ ແລະທາງນ້ອງສາກໍຢ້ານລົດອີກ. ຢ້ານລົດ ແລ້ວກໍຢ້ານມັນຍາກແດ່ເນາະ. ໂດຍ. ຍາກກັບເຄື່ອງຫຍັງນີ້. ຄຽງທາງນ້ອງສາກໍໄດ້ໃໝ່ແລ້ວ ປ້າ ສ່ຳໂຕປາຄຽງກັບຜູ້ ສ່ຳໂຕປາຄຽງນະ. ໄດ້ແລ້ວ ຂ້ອຍຈະແກະອັນນີ້ອອກນະ ມັນຈົ່ງໄວ້ຫຍັງວ່າມັນຊິອອກແລ້ວເນາະ ອັນນີ້ກໍ ບໍ່ເອົາອອກ. ລືມເອົາກາວມາໃສ່ບໍ່? ປະໄວ້ໂລດ ມັນແໜ້ນເລີຍ. ປາກໍມີ ເພິ່ນຄົວມາໃຫ້ຮຽບຮ້ອຍ ກໍມີແຕ່ເອືອບປີ້ງເລີຍ. ໂຕນີ້ມັນມີຮອຍອັນນີ້ ບັດນ້ອງສາວບໍ່ເລືອກມັນກໍ ຮອຍຫຍັງ? ຮອຍຜ້າເຂົາວ່າ ແຕ່ວ່າມັນກໍໄດ້ຢູ່ແລ້ວ. ຂ້ອຍເລືອກຄັກແລ້ວ ສ່ວນໂຕນັ້ນນະເປັນໂຕຄົດໂຕເຂັດເດ້. ໂຕຄົດໂຕເຂັດແລ້ວງາມໄດ໋ແບບນັ້ນ. ເປັນລາຍກໍເຂົ້າໃຈ. ກໍນັ້ນແຫຼະ ເຂົາອັນ ເຂົາເຮັດລາຍນະ. ມັນກໍເປັນໄປຕາມໄມ້ຫັ້ນແຫຼະ ໄມ້ມັນອັນລາຍແບບໃດກໍ ມັນກໍເປັນໄປຕາມໄມ້. ແມ່ນ ບັດນີ້ທາງນ້ອງສາໄດ້ຄຽງໃໝ່ແລ້ວ. ຊື້ເອົາ ເພາະວ່າໄມ້ແຖວນີ້ມັນບໍ່ອັນນັ້ນປານໃດ. ທາງພໍ່ເຖົ້າເພິ່ນຍັງບໍ່ໄດ້ມາຈັກບາດ. ຮະ? ທາງພໍ່ເຖົ້າເພິ່ນ. ທາງພໍ່ເຖົ້າຍັງບໍ່ມາງ່າຍດອກ ລາວກົ້ນເປັນຕົ້ນຢູ່ບ້ານ ທາງພໍ່ເຖົ້າກໍໄດ້. ເດີ ເບິ່ງແດ່ເດີ. ຕອນນີ້ກໍດຽວຊິຈັກໜ້ອຍ ດຽວຊິໃຫ້ນ້ອງສາເພິ່ນອັນນັ້ນ ນັບເບິ່ງດູນ້ອງສາ. ຈະຖົງບໍ່? ເອົາ ຄົນມາຖາມ ຈະຖົງສຸກມາຖາມຊິບໍ່? ອ້າວ ດີໃຈ. ໃຫ້ນ້ອງສາເພິ່ນນັບ. ຫາງມັນໜຶ່ງ ຫົວປາສອງຖົງ. ສາມຖົງ ສີ່ຖົງ ຫ້າຖົງ ຫົກຖົງ ເຈັດຖົງ ແປດຖົງ ເກົ້າຖົງ 10 11 ຖົງ 11 ຖົງ ຫຼາຍແທ້ຮອບນີ້ ນີ້ໝາກມ່ວງ ນີ້ເລີຍ ລຽນໃຫ້ເອັຟຊີໄດ້ເບິ່ງ ນີ້ເລີຍ ເອົາໄປ ນີ້ ໄດ້ກິນມື້ລະເຄິ່ງເນາະ ມື້ລະຖົງ ມື້ລະຖົງນີ້ ເອີ ໄດ້ກິນມື້ລະຕອນຊະ ເວົ້າຊະ ຖົງໜຶ່ງນະກໍມີສອງຕອນພຸ້ນ ເອົ້າ ມັນມີເພນ ຕອນເພນ ຕອນເຊົ້າ ຕອນແລງອີກເດ້ ມັນກໍມີຕັ້ງສາມຄາບ ມື້ລະຕອນ ມື້ລະຕອນ ມັນຈະຊິກິນແຕ່ອັນຄາບດຽວແລ້ວເລີຍວ່າຊັ້ນ ອ້າຍຮົງເພິ່ນມັກກິນເຂົ້າຕອນສວຍໆດອກ ຄັບເຊົ້າທາງອີ່ທົ່ງເພິ່ນຮອດບໍ່ກິນ ສ່ວນຫຼາຍກໍມີແຕ່ທາງນ້ອງສາກິນເຂົ້າຄາບເຊົ້າ ຄາບເຊົ້າທາງນ້ອງທົ່ງມັນບໍ່ຄ່ອຍໄດ້ກິນປານໃດເນາະ ແບບລຶ້ງເນາະ ລຶ້ງກິນແຕ່ເພນກັບແລງ ຕອນເຊົ້ານະບໍ່ຄ່ອຍກິນດອກ ມີແຕ່ອອກໄປຫາເຮັດວຽກ ແລ້ວກະຕອນນັ້ນເພນຈັ່ງໄດ້ກິນເຂົ້າ ທາງນ້ອງທົ່ງກໍໄດ້ ແບບມີແຕ່ກິນສອງຄາບກໍພໍແລ້ວ ແມ່ເອັຟຊີກໍບໍ່ຢາກກິນໝາກມ່ວງນ້ອງສາບໍ່ ບໍ່ ມື້ນີ້ວ່າຊິໄປແກ້ຟືນກ່ອນບໍ່ນ້ອງສາ? ແຕ່ຂ້ອຍເຫັນເຂົາ ເພິ່ນເອົາລົດໄປແຫຼະ ບໍ່ ເພິ່ນເອົາລົດໄຖໄປແກ້ຟືນແລ້ວເນາະ ບໍ່ແມ່ນ ເພິ່ນເອົາລົດໄຖມາຕັດຟືນໃນນີ້ ກໍແກ້ເມືອເລີຍເດ້ຊະ ໂດຍ ກໍສ່ຳວ່າແກ້ຫັ້ນແຫຼະ ເຮົາຊິໄປຈ້າງລົດໄຖໃຜບັດນີ້ ຈັກແລ້ວເຮົາກໍ ດຽວຕອນແລງເຂົາວ່າງເຮົາກໍໄປ ເຮົາກໍ ໂດຍ ແຕ່ວ່າຊ່ວງນີ້ແບບເພິ່ນຕ້ອງການໃຊ້ລົດຫຼາຍເນາະ ມີຫຼາຍຄົນເພິ່ນນັ້ນມາຕັດໄມ້ຢູ່ໃນນີ້ ເພາະວ່າ ແຕ່ພັດໃຊ້ລົດຄັນດຽວເນາະ ແມ່ນ ເພາະວ່າເພິ່ນດຸດຢູ່ໃນນີ້ເດ້ ເພິ່ນກໍເລີຍໃຊ້ຫຼາຍຄົນເນາະ ກໍຢ້ານຍາດກັນໃຊ້ຫັ້ນນະ ຫຼາຍຄົນແຫຼະເພິ່ນນັ້ນມາຕັດໄມ້ຢູ່ນີ້ ທັງປ້ານາງ ພໍດີອັນເອື້ອຍນ້ອຍເພິ່ນມາແລ້ວເນາະ ມາແຕ່ບ້ານ ເພິ່ນກໍເລີຍໄປຕັດ ແລ້ວກໍແມ່ເຖົ້າອີກ ແມ່ເຖົ້າ ປ້ານາງ ແລ້ວກະທາງປ້າບົນລາວກະແກ້ເອົາເອງລາວນຳແຫຼະ ກໍເລີຍມັນຍາກໆໜ້ອຍໜຶ່ງ ແມ່ນ ທາງສາວສາເພິ່ນພ້ອມ ຍາກໆແດ່ໜ້ອຍໜຶ່ງເນາະ ເພາະວ່າມັນກະຫຼາຍຄູ່ຫຼາຍຄົນເພິ່ນນັ້ນເອົາໄປແກ້ ພໍ່ແມ່ພີ່ນ້ອງ ສ່ວນທາງ ລົດກໍມີແຕ່ຄັນດຽວໜຶ່ງລົດເນາະ ທາງພໍ່ເຖົ້າເພິ່ນກໍບໍ່ໄດ້ມາຊ້ຳ ໜ້າຈະດົນເຕີບແລ້ວເພິ່ນມາກໍໄດ້ ເພື່ອເພິ່ນຂົນມັນແລ້ວເນາະ ອ້າຍທົງ ແມ່ນ ດຽວຈັກໜ້ອຍ ດຽວຊິອັນ ເຂົ້າໄປຕັດນຳແມ່ເຖົ້າແຫຼະເນາະ ເຂົ້າໄປຕັດນຳແມ່ເຖົ້າຄຳຫັ້ນແຫຼະ ເພາະວ່າບາງເທື່ອເຮົາອັນເຂົ້າໃນນາມອັນຊື່ແມ່ເຖົ້າ ອາດຈະເພິ່ນໃຫ້ເຂົ້າໄປຕັດຢູ່ເນາະ ໂດຍ ວ່າປາຂໍ ແລກໆເພິ່ນບໍ່ຢາກເອົາເງິນນຳນ້ອງສາ ແຕ່ໃຫ້ເພິ່ນພໍໄດ້ຊື້ຢູ່ຊື້ກິນຫັ້ນແຫຼະເນາະ ອ້າຍທົງເນາະ ໃຫ້ ຄັນເຮົາໃຫ້ໄດ້ ຄັນເຮົາມີເນາະ ວ່າຊະ ແມ່ນ ຕອນແລກໆທາງນ້ອງທົງກໍບໍ່ໄດ້ຮູ້ວ່າເພິ່ນໃຫ້ ເພິ່ນບໍ່ໄດ້ອັນນັ້ນເນາະ ພໍ່ແມ່ພີ່ນ້ອງ ຕອນແລກໆທາງນ້ອງທົງກໍບໍ່ໄດ້ຮູ້ດອກເນາະວ່າເພິ່ນອັນນັ້ນເນາະ ພໍ່ແມ່ພີ່ນ້ອງ ເລື່ອງຟືນນີ້ແຫຼະ ຄິດວ່າເພິ່ນອັນບໍ່ໃຫ້ ໄດ້ຍິນມາວ່າເພິ່ນບໍ່ໃຫ້ ທາງນ້ອງທົງກໍເລີຍບໍ່ກ້າເຂົ້າໄປເນາະ ກໍເລີຍເວົ້າອັນໃນຄລິບວ່າເພິ່ນບໍ່ໄດ້ໃຫ້ຟືນ ທາງນ້ອງທົງກໍໄດ້ ເຮັດແຈ່ວຫວານກິນ ກໍບໍ່ໄດ້ອັນວ່າໃສ່ໃຜດອກເນາະ ທາງນ້ອງທົງກໍໄດ້ ມີແຕ່ວ່າອັນເຈົ້າຂອງເພິ່ນບໍ່ໄດ້ໃຫ້ຟືນຫັ້ນນະ ພໍ່ແມ່ພີ່ນ້ອງ ທາງນ້ອງທົງກໍເລີຍບໍ່ກ້າເຂົ້າໄປ ໄດ້ຍິນວ່າເພິ່ນບໍ່ໃຫ້ຟືນແລ້ວກໍໄດ້ ໂດຍ ເພິ່ນບໍ່ໃຫ້ແລ້ວເຮົາຊິໄປວ່າຈັ່ງໃດລະ ຊິໄປຂໍນຳເພິ່ນຈັ່ງໃດເນາະ ເພິ່ນວ່າເພິ່ນບໍ່ໃຫ້ແລ້ວກໍໄດ້ ແຕ່ວ່າ ແຕ່ອັນນະ ບັດນີ້ເພິ່ນໜ້າຈະໃຫ້ເນາະ ບັດນີ້ເຫັນທາງປ້າບົນປ້ານາງ ຫຼາຍຜູ້ຫຼາຍຄົນເພິ່ນເຂົ້າໄປເນາະ ອາດຈະໃຫ້ແລ້ວບັດນີ້ເນາະ ພໍ່ແມ່ພີ່ນ້ອງເນາະ ຫຼືວ່າເພິ່ນໃຫ້ແຕ່ອັນຄຸ້ມອັນເຕົາຖ່ານບໍ່ ຫຼືວ່າຈັ່ງໃດເນາະ ພໍ່ແມ່ພີ່ນ້ອງເນາະ ທາງນ້ອງທົງກໍບໍ່ຮູ້ດອກເນາະ ທາງນ້ອງທົງກໍບໍ່ຄ່ອຍໄດ້ອັນໄປແຖວອັນດິນໄມ້ແມ່ເຖົ້າເພິ່ນຈັກເທື່ອເນາະ ພໍ່ແມ່ພີ່ນ້ອງ ສ່ວນຫຼາຍກໍມີແຕ່ໄປເຕົາຖ່ານກັບເຮືອນແມ່ ໄປຈອບເບິ່ງແມ່ແຕ່ລະມື້ກໍໄດ້ ໂດຍ ແຕ່ບາງເທື່ອກໍທາງນ້ອງທົງກໍບໍ່ໄດ້ຖ່າຍຄລິບເອົາແມ່ເນາະ ພໍ່ແມ່ພີ່ນ້ອງ ໄປຫານ້ອງໆເພິ່ນນີ້ແຫຼະ ເພາະວ່ານ້ອງໆເພິ່ນກໍບາງມື້ກໍເພິ່ນບໍ່ມີແນວກິນເນາະ ພໍ່ແມ່ພີ່ນ້ອງ ທາງນ້ອງທົງກໍເລີຍໄປຢ້ຽມໄປເບິ່ງນ້ອງແດ່ ເພາະວ່າທາງແມ່ເພິ່ນກໍເຂົ້າໄປຫາຕັດຟືນຕັດຫຍັງ ແລ້ວເພິ່ນບໍ່ມີແນວກິນແບບນີ້ເນາະ ອັນນີ້ກໍຖົງຢາງຂາດແລ້ວເນາະ ໂອ້ ໜຶ້ງກິນເນາະ ອ່ະ ດຽວ ດຽວໄປເບິ່ງລົດໄຖກ່ອນເນາະ ຖ້າວ່າລົດໄຖຍັງອັນບໍ່ວ່າງກໍເຮົາກໍຕ້ອງໄປຕັດປະໄວ້ກ່ອນ. ນີ້ເລີຍ ຂົນລົງນີ້ຈະເອົາປູກໄວ້ນີ້ ປາຕອນໃຫຍ່ໆ ຕາມຊິກິນປາບັດນີ້ ຮະ? ເອົ້າ ບໍ່ແມ່ນເນາະ ມັນມີຈົກມາໃສ່ອັນນີ້ເນາະ ໄອ້ທົ່ງນີ້ເນາະ ລືມ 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 ລືມ. ປາຫຼາຍແທ້ໄອ້ທົ່ງຫັ້ນເຮີ້ຍ ນີ້ໃສ່ຂອງເຮົາ ອັນນີ້ກໍຄືໝາກມ່ວງຂອງນ້ອງສາ ໝາກມ່ວງບໍ່ໃສ່ຕູ້ເຢັນແມ່ນບໍ່? ໃສ່ໄວ້ໃຫ້ມັນກອບໆ ນີ້ເລີຍ. ມີໃຜຢາກກິນນຳນ້ອງສາແດ່ເດີ ມາເດີ ມາເດີ ມາກິນສົ້ມນຳນ້ອງສາ. ໂອ້ຍ ກິນຫຼາຍມື້ພຸ້ນແຫຼະ ຄືຊິເບິດ. ໝາກມ່ວງນ້ອຍໆ ພໍດີເຮັດແຈ່ວປາແດກ ວ້າຍ ເປັນຕາແຊບ ເວົ້າມາເລີຍ. ໃນເຮືອນກະມີຢູ່ ແຕ່ມັນໝາກກະໃຫຍ່ເຕີບແລ້ວເນາະ ໄອ້ທົ່ງ ໃນເຮືອນກະ ຂ້ອຍເຫັນສີ່ໝາກ. ບໍ່? ຂ້ອຍຈອບເຊົ້າຈອບແລງ ຈອບເຊົ້າຈອບແລງພຸ້ນ ນ້ອງສາມັນຈອບໝາກມ່ວງ. ນີ້ ບັດນີ້ກໍບໍ່ໄດ້ຈອບແລ້ວ. ໂອ້ ປາຫຼາຍອີ່ຫຼີບາດນີ້ ເສັດ ຊິກິນກັບໃຜເດ້ນ້ອງສາເພິ່ນ. ໂອ້ຍ ຄັນທາງນ້ອງແຫຼມາເຮືອນກໍກິນກັບນ້ອງແຫຼ. ບໍ່? ໂດຍ ອັນນີ້ກໍເອົາເຂົ້າຕູ້ບໍ່ ຫຼືວ່າບໍ່ເອົາເຂົ້າຕູ້? ບໍ່ເອົາເຂົ້າຕູ້ເລີຍເນາະ. ບໍ່ເຂົ້າຕູ້ກໍໄດ້ ມັນ ເຮືອນເຮົາກະນີ້ເດີ. ຄັນນ້ອງແຫຼເພິ່ນມາກໍກິນນຳກັນເນາະ ພໍ່ແມ່ພີ່ນ້ອງ. ທາງນ້ອງທົ່ງກໍບໍ່ໄດ້ອັນຂີ້ຖີ່ນ້ອງອີ່ຫຍັງດອກ ຄັນນ້ອງຢາກກິນກໍມາກິນໄດ້ເນາະ. ທາງນ້ອງທົ່ງກໍບໍ່ໄດ້ຫ່ວງຂອງຢູ່ຂອງກິນ ເຫັນນ້ອງໄດ້ກິນອີ່ມ ທາງນ້ອງທົ່ງແຮ່ງດີໃຈເນາະ ພໍ່ແມ່ພີ່ນ້ອງ. ໂອ້ ຕອນນີ້ກໍນ້ອງແຫຼເພິ່ນ ຄາແຕ່ເພິ່ນບໍ່ມາຊື່ໆ. ຄັນເພິ່ນມານີ້ ປ້າ ເພິ່ນແຮ່ງຊິສະອອນບັກມ່ວງເລີຍເນາະ. ແມ່ນ. ໂອ້ ຖືວ່າຫຼາຍເນາະ. ມາເດີ ມາເດີນ້ອງແຫຼ ຄັນເຫັນຄລິບນີ້ແລ້ວມາກິນໝາກມ່ວງນຳນ້ອງສາ. ໄປ ເອົາເຂົ້າໄປໃນເຮືອນ. ໂອ້ ນ້ອງສາເພິ່ນຊິເອົາເຂົ້າໄປອັນໃສ່ຕູ້ ຕອນນີ້ໃຫ້ນ້ອງສາເພິ່ນເອົາເຂົ້າໄວ້ໃນຕູ້ເຢັນນະ. ອັນນີ້ເດ້ ມັນເດ້ ບໍ່ເອົາເຂົ້າເນາະ. ມັນບໍ່ເອົາເຂົ້າກໍໄດ້ ມັນນະ. ໂອ້ ຕອນນີ້ກໍຕູ້ສະອາດແທ້ນ້ອງສານີ້ເນາະ. ນີ້ ເບິ່ງ ເອົາໄວ້ໃນໃສແຫຼະໝາກມ່ວງ? ບໍ່ລົງ ເດ້ ບໍ່ລົງເດ້. ຢູ່ພີ້ມັນຫາກິນຍາກ ໝາກມ່ວງນ້ອຍໂທ. ມັນຫາກໍຊິເປັນໝາກຢູ່ພີ້. ໃສ່ຊ່ອງໃດໂຕ ອັນນີ້ກະ ປາໃສ່ຊ່ອງເທິງ ປາ 11 ຖົງພຸ້ນ. ປາໃສ່ຊ່ອງຟີດເລີຍ 11 ຖົງປາ. ໂອ້ ຕູ້ເຢັນນ້ອງທົ່ງນີ້ມີແຕ່ປາບາດນີ້. ຊີ້ນບໍ່ມີ ມີແຕ່ປານ້ອຍທົ່ງ. ຖືວ່າໃຊ້ແບບຄຸ້ມໆເລີຍນະ ອັນຕູ້ເຢັນນີ້ເນາະ ພໍ່ແມ່ພີ່ນ້ອງ. ຄັນປະມັນໄວ້ກະ ຄັນບໍ່ມີຫຍັງໃສ່ກະ ພໍເສຍຟືນເສຍໄຟເນາະ. ແມ່ນ. ເຮົາມີແຕ່ຫ້ວຍນ້ຳກິນເຂົາ ແລ້ວກະປະຂອງຢູ່ຂອງກິນໄວ້. ໃນເຮືອນນ້ອງທົ່ງນີ້ມີແຕ່ຜູ້ມັກກິນນ້ຳເຢັນຊ້ຳເນາະ ກໍເລີຍແຊ່ນ້ຳເຢັນໄວ້. ທາງນ້ອງສາຂາດບໍ່ໄດ້ນ້ຳເຢັນນີ້ເລີຍ. ນ້ອງສາ ເຕັມເລີຍ ຂາດບໍ່ໄດ້ນ້ຳເຢັນ ນ້ອງສາເພິ່ນແຮ່ງກະ ແຮ່ງຂາດບໍ່ໄດ້ເລີຍ ນ້ອງສາເພິ່ນນ້ຳເຢັນນະ. ໂອ້ ຕູ້ກໍສະອາດເນາະ ຕູ້ແບບເກັບຂອງກິນເນາະອັນນີ້. ໂອ້ ຫາກະອະນາໄມ ໂອ້ ກໍເລີຍສະອາດແດ່ຈັກໜ້ອຍ. ນ້ຳຕານເອົາໄວ້ນີ້ຢ້ານໝົດ. ໂອ້ ແປ້ງນົວ ເກືອ ອີ່ຫຍັງກໍ ຊື້ມາໄວ້ ນ້ຳຕານ ແປ້ງນົວກໍຍັດໃສ່ຕູ້ເຢັນນ້ອງສາເພິ່ນ. ຊື້ມາໄວ້ຄັນຍາມມີເງິນເນາະ ໄອ້ທົ່ງເນາະ. ແມ່ນ. ຄັນຍາມບໍ່ອັນນັ້ນມີເງິນແລ້ວ ກໍຈັກຊິໄປຫາຢູ່ໃສເນາະ ຊື້ໝາກພິກແປ້ງນົວເນາະ. ແມ່ນ ກໍຍັງດີແຕ່ມີປາມີຫຍັງໄວ້ກິນຫຼາຍມື້ເນາະ ພໍ່ແມ່ພີ່ນ້ອງ. ກໍຖືວ່າຫຼຸດອັນຄ່າໃຊ້ຈ່າຍຫຼາຍ ໄດ້ຫຼາຍເຕີບຫັ້ນແຫຼະ ໄດ້ຫຼາຍມື້ຫຼາຍທິດເຕີບເນາະ. ແມ່ນ ເຂົ້າກໍທາງນ້ອງທົ່ງບໍ່ມີ ກໍທາງແມ່ເຖົ້າເພິ່ນຝາກມາໃຫ້ ພໍ່ແມ່ພີ່ນ້ອງເອີຍ. ເຂົ້ານະ ກໍບໍ່ຢາກຊື້ບັດນີ້. ແມ່ນ ແຕ່ວ່າກໍເພິ່ນກໍໃຫ້ສ່ຳສອງຄົນໄດ້ກິນນັ້ນແຫຼະເນາະ. ແມ່ນ ກໍພໍໄດ້ສອງຄົນ ໄດ້ກິນສອງຄົນນີ້ແຫຼະ ເພາະວ່ານ້ອງລິນເພິ່ນກໍເມືອຊ່ອຍແມ່ແຫຼະ ເມືອຊ່ອຍແມ່ເຮັດວຽກ ລ້າງຖ້ວຍລ້າງບ່ວງໃນເຮືອນ ນ້ອງລິນ ນ້ອງດິງໂທຍ ນ້ອງລະນ້ອຍ ແລ້ວກະນ້ອງວັນດີເນາະ ກະຊ່ອຍແມ່ຢູ່ເຮືອນພຸ້ນແຫຼະ. ມື້ວານນີ້ກະພາກັນເກັບກວາດອະນາໄມເຮືອນ. ແລ້ວບັດນີ້ມັນຫາກະຄອມເມັນບໍ່ໄດ້ ເພາະວ່າຖ່າຍເອົາແຕ່ເດັກນ້ອຍເດ້. ແມ່ນ ເອົາ ຖ່າຍເອົາແຕ່ເດັກນ້ອຍ ແລ້ວເພິ່ນອັນປິດຄອມເມັນໃຫ້ເລີຍແບບນີ້ນະ. ໂດຍ. ແບບວ່າມັນ ທາງຢູທູບມັນປິດຄອມເມັນເອງເລີຍເນາະ. ທາງນ້ອງທຸງຖ່າຍເດັກນ້ອຍກໍໄດ້ ກໍເຫັນນ້ອງໆເພິ່ນຂະຫຍັນ ກໍທາງນ້ອງທຸງກໍຢາກຖ່າຍເອົາເນາະ. ເນຍ ມາພີ້ ທຸງມານັ່ງ. ໂອ້ ນ້ອງສາເພິ່ນໃຫ້ໄປນັ່ງວ່າຊັ້ນ. ເອົ້າ ດຽວທາງນ້ອງທຸງກໍຊິໄດ້ຈົບແລ້ວ ພໍ່ແມ່ພີ່ນ້ອງ ກໍຄືຊິບໍ່ໄດ້ ຄືຊິອັນໄດ້ໄປຫາເບິ່ງລົດໄຖກ່ອນເນາະ ວ່າເພິ່ນມາຫຼືບໍ່ມາເນາະ. ຖ້າວ່າເພິ່ນມາແລ້ວ ທາງນ້ອງທຸງຈັ່ງຄ່ອຍເອົາໄປແກ້ຟືນເນາະ ພໍ່ແມ່ພີ່ນ້ອງ. ໂດຍ. ກໍໄປຕັດໄວ້ກ່ອນ ຖ້າວ່າເພິ່ນຍັງບໍ່ອັນນັ້ນເນາະ. ແຕ່ວ່າຜ້າອີ່ຫຍັງເດ້ ເຮົາຍັງບໍ່ໄດ້ມີເດ້ຜ້າ. ຜ້າກະຍັງບໍ່ໄດ້ມີເນາະ. ຜ້າກໍຍັງບໍ່ໄດ້ມີ. ຜ້ານະຊື້ມາແລ້ວ ດວງອັນນັ້ນເດ້ທີ່ ລວງໂງະໆນັ້ນ ພັດມັນອັນ ຢູ່ເຮືອນພໍ່ເຖົ້າ ພວກເຮົາປະໄວ້ເຮືອນພໍ່ເຖົ້າ ລາວພັດລັອກຫ້ອງໄວ້ແລ້ວ ເຮົາກໍບໍ່ໄດ້ພັນຄືເກົ່າ. ເຮັດຈັ່ງໃດລະບັດນີ້? ດຽວອັນ ດຽວຈັ່ງຊິໄປຫາເບິ່ງກ່ອນເນາະ ວ່າ ແມ່ນ ໄປມາເລີຍ. ໂອເຄເນາະ ທາງນ້ອງທຸງກໍຊິໄດ້ຈົບຄລິບພຽງເທົ່ານີ້ເນາະ. ກໍຂອບບຸນຂອບຄຸນທາງແມ່ເຖົ້າເພິ່ນເນາະ ທີ່ຝາກເຄື່ອງຝາກຂອງມາໃຫ້ ແລ້ວກໍຂອບບຸນຂອບຄຸນທາງແມ່ FC ເບິດສູ່ຜູ້ສູ່ຄົນເນາະ ທີ່ເບິ່ງຄລິບຂອງນ້ອງທຸງຕັ້ງແຕ່ຕົ້ນຈົນຈົບ ທີ່ບໍ່ຂ້າມໂຄສະນາເນາະ. ທາງນ້ອງທຸງວ່າຜິດພາດປະການໃດກໍຕ້ອງຂໍໂທດຂໍອະໄພນຳແມ່ FC ເບິດສູ່ຜູ້ສູ່ຄົນເນາະ. ກໍຝາກແມ່ FC ເບິ່ງຄລິບຂອງນ້ອງທຸງແດ່ເດີເນາະ ພໍ່ແມ່ພີ່ນ້ອງເນາະ. ໂດຍທາງນ້ອງທຸງກໍຊິໄດ້ຈົບຄລິບໄວ້ພຽງເທົ່ານີ້ ກໍຂໍກ່າວຄຳວ່າສະບາຍດີ ສະບາຍດີ ສະບາຍດີ ບາຍບາຍ.